ສາມປີ້ງເນາະ ເປັນສອງປີ້ງ. ເຄີຍກິນບໍ່ແບບຊອຍຈ້ຳນີ້? ເຄີຍແຕ່ໝາເພຍ. ອັນນີ້ລະເພິ່ນເອີ້ນວ່າຂົມອຳລຳນີ້ ຄຸຍແຈ່ວຂົມໆນີ້. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າໆ. ຕອນນີ້ກໍຄືຊິໄປຫາລັດເສົາ ເປັນມື້ສຸດທ້າຍແລ້ວເດ້. ມາຮອບນີ້ເຮົາຊິນອນສອງຄືນແລ້ວກໍກັບ ເພາະວ່າກັບມາເຄຍວຽກເຄຍງານຢູ່ບ້ານພີ່ນ້ອງເອີຍ ປູກມັນຍັງບໍ່ທັນແລ້ວ. ກະແບບນີ້ແຫຼະພີ່ນ້ອງເອີຍ ຢູ່ປ່າແລ້ວກໍຢູ່ບ້ານ ຕາມວິຖີຊີວິດຂອງເຮົາ. ມື້ນີ້ກະຊິໄປພຸ້ນ ຄັນເມື່ອຍກະພຸ້ນແຫຼະ ຂຶ້ນໄປຮອດໜ້າຜາທາງເທິງພຸ້ນແຫຼະ ແທບໄປວານນີ້. ຄັນເມື່ອຍແດ່ກະຊິໄປບໍ່ຮອດ. ຈັ່ງໃດກໍຕິດຕາມຮັບຊົມມື້ສຸດທ້າຍວ່າຊິໝານຫຼືບໍ່. ຕອນເຮົາຢູ່ແຄມຄືວ່າສຽງກະຮອກແຊວໆຢູ່ ຂຶ້ນມາແລ້ວງຽບ. ບໍ່ເຫັນນກກະຮອກເປັນຮອດຫຍັງເລີຍ. ຕອນນີ້ບໍ່ຮູ້ວ່າເຮົາຊິໄປທາງໃດ ຂຶ້ນພູກໍຍັງບໍ່ທັນເຄິ່ງຊ້ຳ. ພູ ປາຍພູ ພູແຮງ ແລ້ວຈາກໜ້າຜານີ້ເລາະໄປກໍພໍແຮງອີກ. ຄິດໜັກຢູ່ດຽວນີ້ ຢາກກິນເທົ່ານີ້ກໍບໍ່ເຫັນຫຍັງເລີຍ. ຊິໄປປຸງໃຫ້ສຽງນົກກະດົກຮ້ອງນະ. ຢ້ານມີໝາກມັນກິນ. ຜົມກິນໄດ້ຍິນສຽງນົກເປົ່າ ແລ້ວກໍສຽງກະຮອກຢູ່ພຸ້ນນະ. ບໍ່ຮູ້ວ່າມັກໄຮສຸກບໍ່ ຫຼືມັນຫຍັງ. ສຽງກະຮອກພາກເບື້ອງນັ້ນ ພາກຫ້ວຍເບື້ອງນັ້ນ. ແຖວນີ້ຕົ້ນໄມ້ກໍມີຕົ້ນໄມ້ສູງໝົດເລີຍ. ຕາມຟັງສຽງນົກກະໂດກ ຄັນມັນບໍ່ຂີ້ຕົວະນະ ໜ້າຈະມີໝາກໄຮພາກເບື້ອງນັ້ນ ແຖວຫົວພູພຸ້ນ. ບໍ່ເຄີຍຂຶ້ນຈັກເທື່ອທາງນັ້ນ ໜ້າຈະຍາກ ມັນຊັນ. ໂອ້ ສຽງນົກ. ກສອງໂຕ ນີ້ໂຕໜຶ່ງ ນີ້ໂຕໜຶ່ງ. ຍັງຮ້ອງຢູ່ນົກເປົາ ພາກນີ້ ນົກເປົາ ນົກກະໂດກ ກໍຮ້ອງບໍ່ດີພາກນີ້ແຫຼະ. ໂອ້ຍ ຍິງຖືກໂຕໜຶ່ງ ຫວ່າງນີ້ ຄາຢູ່ຊັ້ນນີ້ ຄານຂຶ້ນແລ້ວກໍງຽບເລີຍ ສະເລົາກໍບໍ່ຕົກ. ຂຶ້ນໄປເບິ່ງບ່ອນນົກຮ້ອງແຊວໆກ່ອນ. ຄືຊິນົກກະໂດກທາງນີ້ແລ້ວບັດນີ້. ໝາກໄຮໜ້າຈະເປັນປະມານນີ້ນະ ແຕ່ມັນຂຶ້ນໄປຍາກ ມັນເປັນໜ້າຜາເລາະຂຶ້ນເລີຍ ທາງກໍລາດຊັນອີ່ຫຼີ. ແຕ່ວ່າຕອນນີ້ສຽງນົກກະຈາຍກະຈາຍແລ້ວ. ນ້ຳບໍ່ທັນມີ ບໍ່ນ້ຳຕົກ. ພັກຜ່ອນກ່ອນພີ່ນ້ອງເອີຍ ຍ່າງມາຕັ້ງແຕ່ເຊ ມາຮອດພີ້ ກວ່າຊິຮອດ ຍິງກະຮອກກໍບໍ່ຕາຍ ແລ້ວກໍໄດ້ນົກໂຕໜຶ່ງ. ໂອ້ ກິນນ້ຳກ່ອນ. ຂຶ້ນໄປເທິງໜ້າຊິໄດ້ຍິງຢູ່ ຢູ່ພຸ້ນຄັກແລ້ວ ຝົນຕົກມື້ວານນີ້ນະ ມື້ນີ້ນະ ໄປລັດເສົານະ. ສັດໃຫຍ່ໜ້າຊິໄດ້ພໍ້ຢູ່ ພານໝູ ເຫັນຮອຍຫຼາຍຢູ່. ຫຼັກໆນີ້ບໍ່ຮຽງໂຟກັສໃສ່ກະຮອກໝໍ ແຕ່ກໍບໍ່ໄດ້ພໍ້ເລີຍ. ມື້ຄືນນີ້ກໍໂຟກັສໃສ່ບາງຫຼົວກໍບໍ່ເຫັນ. ຜາໂຕນີ້ຄວາມສູງນີ້ໜ້າຈະປະມານ 30 ແມັດ ຄວາມສູງ 10 ປາຍແມັດ ຫຼື 20 ປາຍແມັດນີ້ແຫຼະ. ຕອນນີ້ຄືຍັງບໍ່ທັນໄດ້ມີນ້ຳ ມີແຕ່ນ້ຳຢົດລົງມາ ແຕ່ບໍ່ຫຼາຍ. ກະຮອກນະເຫັນສອງໂຕ ໂຕໜຶ່ງໄດ້ຍິງ ໂຕໜຶ່ງບໍ່ໄດ້ຍິງ ແຕ່ວ່າສຽງກະຮອກກະຫຼາຍຢູ່ ຫຼາຍສົມຄວນຢູ່ແຕ່ມື້ເຊົ້ານີ້. ລັດຂຶ້ນນີ້ ແລ້ວກະເລາະຕາມໜ້າຜາພຸ້ນໄປພຸ້ນ ແລ້ວກະຈຶ່ງລົງໄປຫາຈອບຍິງໂຮງໝໍ. ເສຍດາຍບໍ່ມີແນວຕໍ່. ກົງໄຮ່ນັ້ນໜ້າຈະຢູ່ພັງເບື້ອງນັ້ນ ແຕ່ບໍ່ຮູ້ວ່າມັນຢູ່ແຖວຈາຍພູແຖວນັ້ນບໍ່ ຢູ່ແຖວໜ້າຜາບໍ່ ຫຼືຢູ່ແຖວໃດ ຍັງບໍ່ໝັ້ນໃຈ. ແຕ່ວ່າສຽງນົກນະ ແຕ່ມື້ເຊົ້ານີ້ ສຽງນົກເປົ່າ ສຽງກະຮອກ ສຽງນົກກະໂດກ ແລ້ວກະສຽງພວກນົກປາລິວນະ ມັນມີແທ້. ຄິດວ່າຂຶ້ນໄປງ່າຍແລ້ວ ບໍ່ຮຽງຊິໄປດັກ ດັກແລ້ວກະຫາຍິງກະຮອກໝໍເອົາ ແຕ່ວ່າມັນໄປຍາກ. ຕອນນີ້ເລາະລົງມາຮອດພີ້ແລ້ວ. ບໍ່ມີໝາກໄຮຍາກເລີຍຊິພໍ. ຄັນມີໝາກໄຮ ມີໝາກມັນກິນນັ້ນ ດົງນີ້ກະຮອກໝໍກັບປັງລົວຫຼາຍເລີຍ. ຫວ່າງນີ້ກະສຽງນົກເປົ່ານີ້ ໜ້າຈະໝາກໄຮກົກນັ້ນ ຄັນແມ່ນກົກນັ້ນກະກົກນີ້ ແຖວນີ້ມີສອງສາມກົກ. ສ່ອງແຕ່ໄມ້ແຖວນີ້. ຄືນນີ້ທົ່ວດົງບໍ່ຮຽງໄປ ທາງພຸ້ນໄປເບິດ ຫາການບັງລົວບໍ່ເຫັນເລີຍ ໄປທົ່ວເບິດ. ພຸ້ນ ແຖວພຸ້ນ ບໍ່ໄດ້ພໍ້ຈັກໂຕເລີຍ. ຄິດວ່າມັນຕ້ອງເຂົ້າ ແຕ່ວ່າບໍ່ຮູ້ວ່າມັນເຂົ້າກົກໃດ. ບາງທີອັນມັນຫຼັກ ມັນບໍ່ແນມໄຟສາຍກໍມີ. ບໍ່ພາກລາວວ່າຊິຂຶ້ນໄປທາງນີ້ ໜ້າຈະລົງໄປແລ້ວ. ຕອນນີ້ລົງມາຮອດບ່ອນແລ້ວ ໄດ້ແຕ່ນົກໂຕດຽວ ບໍ່ໝານພີ່ນ້ອງເອີຍ. ບໍ່ຮູ້ວ່າບໍ່ພາກມາຮອດແລ້ວຫຼືຍັງ ເພາະທີມງານເຮົາ ນ້ອງໄພກັບສາວມອນກຳລັງເອົາໜໍ່ສານ. ໂອ້ ແດດເອົາອີ່ຫຼີ ຝົນຊິຕົກອີກບໍ່ຈັກນີ້. ລົງໄປຍິງໄກ່ຢູ່ອັນທ່າເຮືອ ລົດບ່ອນຈອດເຮືອນັ້ນ ສາມໂຕ ແມ່ສອງ ໂຕຜູ້ໜຶ່ງ. ບໍ່ຮຽງຄິດວ່າມາຢູ່ແຖວເຮືອ ທີ່ຈິງນະມັນຢູ່ໃນປ່າອັນນັ້ນ ປ່າຫຍ້ານັ້ນ. ກຳລັງຍ່າງໄປແລ້ວມັນເຫັນກ່ອນ ແລ່ນໄປທາງພຸ້ນ ຕອກໃສ່ຍົກໃສ່ເລີຍ ບໍ່ຖືກ. ຄັນຖືກກໍໜ້າຈະຖືກຫວ່າງກົ້ນນັ້ນແຫຼະ ຕົບ ເຮັດແລ້ວກໍບິນໄປເລີຍ ອົດສາມ. ສະຫຼຸບຄືໄດ້ແຕ່ນົກໂຕດຽວມື້ນີ້. ຕອນນີ້ບໍ່ພັງກໍມາຮອດ. ສະບາຍດີບໍ່ພັງ. ສະບາຍດີພໍ່ແມ່ພີ່ນ້ອງ. ໄດ້ຫຍັງ? ໝານຢູ່ ໄດ້ກະຮອກໝໍໂຕໜຶ່ງ. ໂອ້ ອໍ ໄດ້ກະຮອກໝໍພຸ້ນ. ອໍ ໃຫຍ່ບໍ່? ໃຫຍ່ຢູ່. ໂອ້ ໂອ້ ໃຫຍ່ອີ່ຫຼີ. ອໍ ເຖິງໄດ້ກິນບັດນີ້. ຄ່ອຍຕໍ່ເອົາ. ປາໝານເລີຍເນາະ. ແມ່ນ. ປານີ້ໝານແລ່ນ ແລ່ນບໍ່ທັນໄດ້ຄົວ. ມື້ນີ້ໝານຂອງໝໍ. ຄ່ອຍຕໍ່ປະມານສອງໂຕ ມັນເຂົ້າມາ ມັນແລ່ນ ໂອ້ ເກືອບຍິງບໍ່ທັນ. ໄດ້ຍິງແຕກແຕ່ດອກ. ພໍດີມັນແລ່ນ ມັນຢູ່ແຖວໆຂ້ອຍຢູ່ ພໍດີມັນແລ່ນ ພໍດີຕໍ່ອີກ ຕໍ່ເທື່ອທີສອງກະຍິງບໍ່ທັນ ເທື່ອທີສາມ ຈົນຍິງຖືກແຕ່ບໍ່ຕົກນະ ເທື່ອທີສີ່ຍິງອີກ ຍິງຕົກ ແຕ່ມັນແລ່ນອີກ. ໂອ້ ເພື່ອຊິໄດ້ ເບິ່ງໜ້ານີ້ເບິດເລີຍ ຖືກນະ ເລັບມັນ. ມືຍັງບໍ່ຕາຍຕອນ. ເຈົ້າຍິງໃສກໍບໍ່ຖືກ ອັນນັ້ນກໍບໍ່ຕາຍເລີຍ. ຍິງບ່ອນນີ້ ແຕ່ນະ ລູກກັດເບີ 8 ມັນຢາກໜ້ອຍ ໃສ່ລູກດອດນຳ ຢ້ານບໍ່ຖືກ. ໄດ້ໃຫຍ່ອີ່ຫຼີ ປະມານ 2 ໂລປາຍ. ໄດ້ໂຕແລກຂອງປີບໍ່ນີ້ນະ? ໄດ້ສອງໂຕແລ້ວ. ປີນີ້ສອງໂຕແລ້ວ. ເອີ ປີນີ້ຄັ້ງແລກແລ້ວ. ເອີ ຄິດວ່າແຕ່ເຮັດຢູທູບໄດ້ສອງໂຕແລ້ວ. ໂອ້ ໝານອີ່ຫຼີ ບໍ່ພາກແນ່ນອນຂະໜາດເລີຍພີ່ນ້ອງ. ບໍ່ຮຽນບໍ່ໄດ້ເຈີເລີຍນະມື້ນີ້ ຢາກລອງເຈີເບິ່ງ ແຕ່ບໍ່ໄດ້ເຈີຈັກເທື່ອ. ຄົວຂອງໝໍກ່ອນ ຢ້ານມັນເນົ່າ. ກິນຢູ່ບ້ານບໍ່ຄັກ ກິນຢູ່ພີ້ແລ້ວນີ້ຄັກ. ມື້ນີ້ບໍ່ຮຽງບໍ່ໝານ ເຮັດໜ້າທີ່ຄົວມື້ນີ້. ອັນ ຕ້ອງຖາມທີມງານກ່ອນວ່າເຮົາຊິເຮັດໝາເພຍບໍ່ ເຮັດລາບບໍ່ ຫຼືວ່າປີ້ງຈ້ຳຫັ້ນນະ ປີ້ງສຸກແລ້ວກໍຈ້ຳ. ອັນນີ້ຕ້ອງຖາມທີມງານກ່ອນວ່າຊິເຮັດແນວໃດກິນ. ແຕ່ວ່າໝາເພຍນີ້ກັບລາບນີ້ບໍ່ເບິດແນ່ນອນ ຄັ້ງໜຶ່ງກໍຈັກຊິເບິດຫຼືບໍ່ ເພາະມັນໃຫຍ່ ໃຫຍ່ແຮງອີ່ຫຼີແຫຼະ ຊ່ຳນີ້ນະ. ສ່ຳກັບບໍ່ຮຽງໄດ້ຕອນໄດ້ສອງໂຕ ຊ່ຳນີ້ແຫຼະ ຕອນນັ້ນນະ. ຕົ້ມນ້ຳຮ້ອນລວກເອົາ. ເຈົ້າດຶງລູກແມ່ວ່າດຶງແຍ່ງຢູ່ ລູກເຂີຍກັນງົວທີ່ ບໍ່ຈັກເລີຍວ່ານັ້ນ. ເອົາໄປໃຫ້ຕົວທີສອງ ເພິ່ນບໍ່ຢາກກິນແລ້ວບັດນີ້. ແມ່ນເຍາະ ແລ້ວພໍ່ລາວເວົ້າວ່າ ເສຍດາຍ ໂຕໃຫຍ່ຫັ້ນນະເອີຍ ທຳກະຮອກໄປແນ່ນະ. ກໍວ່າມີແຕ່ເຮົາແນ່ເນາະ ຄັນວ່າເຂົານ້ອງເຂີຍຄືບໍ່ເຫັນຢູ່ໃຜນະ. ໂຕໃຫຍ່ ເອົາປາຕະກື ຖ້າສົມມຸດວ່າ ມີໂຕໃຫຍ່. ເຮັດທຳໄມ? ຄືຂາໜູເລີຍ ນ້ອງເອົາຍາດແລ້ວກໍບໍ່ເອົານຳ ເອົາໄວ້ມາຕົ້ມຢູ່ ເອົາແຕ່ຊີ້ນມັນ ກິນດີບໍ່? ເນາະ ກິນໄປກ່ອນ. ຍັງບໍ່ພາດເລີຍ ປືນເອົາຢູ່ຊື່ ວາງຄາຄໍເດ້ ຫາກູ້ໄພມາຊ່ວຍບໍ່ມີເດ້ນີ້. ຄວາມໃຫຍ່ນັ້ນຈົນນັ່ງຍາກ ໃຫຍ່ສຸດເອີ ເບິ່ງຫາງມັນ ຊີ້ນສຸກແລ້ວ. ກໍຈະບໍ່ທັນແລ້ວຕົວນີ້. ເອົາກະດູກພ້ອມ. ມັນຍັງມັນຢູ່ດຽວນີ້ ມັນແລ້ວກະຂົມ. ເຮັດສາມປີ້ງເນາະ ໄປສອງປີ້ງ ອີກປີ້ງໜຶ່ງ ນີ້ນ້ອງໄພໃສ່ຕົວບາງໆນຳກັນ ຕົວນີ້ປີ້ງໜຶ່ງພໍ. ບໍ່ໄດ້ລະຕ້ອງເຮັດໄດ້ບັດນີ້ ຈະລະບໍ່ພັກບໍ່ໃຫ້ກິນເດ້. ກັບແບບນີ້ບໍ່ແຮ່ງມັກແທ້ ຄັນເຮັດກັບໂຮງໝໍແບບນີ້ ຄົວກັບໂຮງໝໍ ຄັນວ່າຄົວແບບກະເລັນບໍ່ນີ້ຂີ້ຄ້ານນະ. ມັນເປັນແນວໃດ? ນ້ອຍໂພດ. ສູ້ພໍໄດ້ເຂົ້າໄດ້ໜ້ອຍໜຶ່ງ ເອີ. ເດ້ ມານີ້ເດ້ ເກືອນີ້ເດ້. ຕອນນີ້ປີ້ງເຮົາກໍສຸກຮຽບຮ້ອຍແລ້ວນີ້ ພໍໄດ້ກິນ. ນ້ອງໄພ ເອົາຖົງເຂົ້າຄົວກັບຖົງມາເຜັດມາເລີຍ. ສາມປີ້ງ ບໍ່ ເຄີຍກິນບໍ່ແບບຊອຍຈ້ຳນີ້? ເຄີຍແຕ່ໝາເພຍ. ຖືວ່າປີນີ້ນະ ໄດ້ຜົວອີ່ຫຍັງກໍໄດ້ກິນເບິດເນາະ. ຫຼາຍກວ່າສອງເທື່ອແຫຼະ ຢູ່ພຸ້ນເທື່ອໜຶ່ງ ເອົາລົງໄປກິນ ຢູ່ພຸ້ນເທື່ອໜຶ່ງ ຢູ່ຫ້ວຍນັ້ນ. ຫ້ວຍນັ້ນຊິວ່າ ໝາເພຍກັບເຂົາໄອ້ພູນັ້ນ. ເອົາ ກໍສອງເທື່ອ ສາມເທື່ອ ສາມເທື່ອນີ້. ຍົກຂຶ້ນບາດນີ້ ຖ່າຍເຫັນບໍ່ ສອງຄົນຊອຍເລີຍ. ດຶງໄປໄດ້ຈານ ສຸກສຳລານ ສຸກຄັກແນ່ແລ້ວນີ້ ຄັນສຳລານແລ້ວຍັງມີເລືອດ ນີ້ນີ້ ຢ້ານນ້ອງໄພບໍ່ກິນດິບ ຍ່າງມັນ ຍ້ອນກາກາກລາວນະ. ມອບໃຫ້ຄຸນພັນລະຍາ ກ້ອຍແຈ່ວ. ບໍ່ຕື່ມນ້ຳບໍ່? ຕື່ມກໍຕື່ມ ຢ້ານຂົມໂພດ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນ. ເຂົ້າເຊົ້າບໍ່ແມ່ນ 11 12 ໂມງແລ້ວບໍ່ຈັກນີ້ ເອີ້ນວ່າຊອຍຈ້ຳ 11 ໂມງ ຊອຍຈ້ຳກະຮອກໝໍ. ນີ້ຊີ້ນນີ້ ສຸກສຳລາ ແຈ່ວຂົມອຳລຳ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ມາເດີ ມາເດີ ມາກິນເຂົ້ານຳກັນ. ອັນນີ້ລະເພິ່ນເອີ້ນວ່າຂົມອຳລຳນີ້. ຄຸຍແຈ່ວຂົມໆນີ້. ກິນແຊລມອນ ນ້ອງໄພຫາກໍກິນຄັ້ງແລກບໍ່? ແມ່ນ. ນ້ອງໄພກິນຄັ້ງແລກເລີຍ ແຊລມອນຄັ້ງທີສາມແລ້ວ. ແຊລມອນເອົາຜົວກ່ອນ ແລ້ວກິນຫຼາຍຄັ້ງ. ນ້ອງໄພຍັງຫຼາຍຢ່າງຢູ່ດອກ ຍັງບໍ່ເຄີຍກິນ. ເມືອງດຽວກັນກະຄົນລະພາກພຸ້ນ ລາວຢູ່ທາງບ້ານດົງພຸ້ນ ທາງລົງເມືອງເຊໂປນ. ເຮັດແບບນີ້ເລີຍ ທຳມະຊາດ. ເອົາສອງຕອນເລີຍນະ ສອງສາມຕອນເລີຍນີ້. ຂໍອະນຸຍາດກິນເດີພີ່ນ້ອງ. ຄືຄຳຕາສວດ. ກິນແຊລມອນ ກິນເພື່ອລູກນະ. ເປັນຈັ່ງໃດລົດຊາດ? ແຊບ. ຖາມແດ່ ຂົມໜໍ່ໄມ້ກັບຂົມອັນນີ້ ອັນໃດແຊບກວ່າ? ອັນນີ້ເອີຍ ເຈົ້າກະ ບໍ່ ກໍໄດ້ວ່າຂົມໜໍ່ໄມ້ຄັກກວ່າ ແລ້ວເຈົ້າຕົ້ມບໍ່ໃຫ້ມັນຈືດ. ກິນເຂົ້າ ຟັງສຽງນົກໄປພ້ອມ ເຂົ້າກັບບັນຍາກາດເລີຍ. ຊີ້ນຕິດໜັງ. ແມ່ນ ເບິ່ງເນາະ ຊີ້ນຕິດໜັງ ໜັງຕິດຊີ້ນ. ປາພັງຕັດແລ່ນເປັນຕອນເປັນຕອນ. ອັນນີ້ຄືອາຫານໄດ້ເອົາມາບ້ານ ໄດ້ແລ່ນ ແລ້ວກະປາແດກ ກະຮອກອີ່ຫຍັງກະເບິດແລ້ວ ນົກກະຍັງໜ້ອຍໜຶ່ງ ແລ້ວກະໄດ້ຂຽດນຳ ຂຽດມື້ເຊົ້ານີ້ ເມື່ອຄືນນີ້ ຕັດຕອນນ້ອຍໆເລີຍບໍ່? ເອີ ເວົ້າຜິດຕະຫຼອດເນາະ ເວົ້າມື້ເຊົ້າບໍ່? ລຸກມາແຕ່ຄືນນີ້ ລຸກຈົນດື່ນ ຍັງວ່າມື້ເຊົ້າ ເປັນອີ່ຫຼີໄດ໋ ຕັ້ງລືມຕະຫຼອດນີ້ ເວົ້ານີ້ ສະບາຍດີຕອນເຊົ້າ ຕອນນີ້ກຳລັງຊິໄປລັດແລງ ໜັກໜ່ວງອີ່ຫຼີໄດ໋ ຈັກມື້ໃດແລ້ວກໍຈະໄປບຳບັດນີ້ ເກັບເຄື່ອງຮຽບຮ້ອຍແລ້ວ ມີແຕ່ເອົາເຄື່ອງລົງເຮືອບັດນີ້ ກັບບ້ານກັບຊ່ອງກ່ອນພີ່ນ້ອງເອີຍ ແລ້ວວຽກແລ້ວງານແລ້ວກໍມາໃໝ່. ສະຫຼັບສັບປ່ຽນແຫຼະ ຢູ່ບ້ານກໍເຮັດວຽກ ຢູ່ພີ້ກໍຫາຢູ່ຫາກິນ ໄດ້ອາຫານຢູ່ພີ້ກໍກິນຊ່ວງເຮັດວຽກຫັ້ນແຫຼະ. ເພາະບ່າວຮຽງນະເປັນຄົນໜຶ່ງທີ່ຂາດບໍ່ໄດ້ເລື່ອງອາຫານນີ້ ກິນແຕ່ຜັກແຕ່ຫຍ້າແຕ່ລະມື້ກໍບໍ່ໄຫວນະ. ຢູ່ບ້ານມັນຍາມບໍ່ມີກໍບໍ່ມີອີ່ຫຼີ ເພາະວ່າມັນຢູ່ຫ່າງຈາກເມືອງແດ່ ອາໄສຊີວິດແບບວ່າຕ້ອງຫາຢູ່ຫາກິນເອງແບບນີ້ ມັນກໍປະຢັດງົບໄປອີກ ເພາະວ່າຄັນຢາກຊື້ກໍບໍ່ມີເງິນ ແລ້ວກໍບໍ່ມີຕະຫຼາດແດ່ ມັນເປັນແນວນີ້ ແບບນີ້ຢູ່ບ້ານເຮົານະ. ຈັ່ງໃດກໍຢ່າລືມເປັນກຳລັງໃຈໃຫ້ທີມງານເຮົາ. ມື້ໜ້າ FC ຢາກໃຫ້ບ່າວຮຽງເຮັດແບບໃດ ຫາກິນທາງບົກ ຫຼື ທາງນ້ຳຈັ່ງໃດ ກໍຢ່າລືມຄອມເມັນມາບອກ ແລ້ວມື້ໜ້າຊິຈັດໃຫ້. ແຕ່ວ່າທາງຮອບນີ້ແມ່ນຫາກິນທາງບົກ ບໍ່ໄດ້ຫາກິນທາງນ້ຳ. ແຕ່ຕໍ່ໄປນີ້ລອງເບິ່ງຕາມສະພາບອາກາດແດ່ ເໝາະທາງໃດກໍລົງໄປທາງນັ້ນ ຫາກິນທາງນັ້ນ. ສຳລັບຄລິບນີ້ໄປກ່ອນພີ່ນ້ອງ ບາຍ.